ເອົາ ຕອນແລກນີ້ດຽວມາເບິ່ງຖຽງນາພີ່ນ້ອງເນາະ ຄືວ່າເພິ່ນເຮັດແລ້ວແຫຼະເນາະ. ດຽວນ້ອງຫຼ້າຊິມາເບິ່ງນຳກັນພີ່ນ້ອງເອີຍ ບັນຍາກາດຊິເປັນຈັ່ງໃດເນາະ. ທັນຕະລັນແທນພີ່ນ້ອງ ໂອ້ ບໍ່ມີຫຍັງອ້ອມເດີພີ່ນ້ອງເອີຍ. ນີ້ເດ້ພີ່ນ້ອງເອີຍ ເຂົ້ານານ້ອງຫຼ້າ ມີແຕ່ຫຍ້າເນາະ. ໂອ້ຍ ພີ່ນ້ອງເອີຍ ຈັກຊິໄດ້ປານໃດປີນີ້ພີ່ນ້ອງເນາະ. ນີ້ເດ້ ແຕ່ລະຮອກແຕ່ລະຮວງ ແຄມຖຽງນີ້ຖືວ່າໄດ້ຢູ່ພີ່ນ້ອງ ຜູ້ລົງໄປລຸບພຸ້ນ ແນມບໍ່ຢາກເຫັນກົກເຂົ້າເດີບາດນີ້. ເອົາ ພີ່ນ້ອງເອີຍເນາະ ໂດຍເປີດພາບບັນຍາກາດມາ ພີ່ນ້ອງເອີຍ ພົບພໍ້ກັນກັບນ້ອງຫຼ້າຄືເກົ່າ. ບັນຍາກາດຕອນຄ່ອຍຄ່ຳລົງແລງ ພີ່ນ້ອງເອີຍ ບາດນີ້ ນ້ອງຫຼ້າກໍໄດ້ບໍ່ໄດ້ອອກມາເຮັດວຽກນຳເພິ່ນ ພີ່ນ້ອງເນາະ ມື້ນີ້ ເພາະວ່າມາແຕ່ວຽກຕັ້ງແຕ່ສະຫວັນເລີຍ ຢຸດພັກຜ່ອນເລີຍ ພີ່ນ້ອງເອີຍ ເມື່ອຍຂັບລົດເນາະ. ເອົາ ເລີຍບໍ່ໄດ້ມາພີ່ນ້ອງເອີຍ. ເອົາ ຕອນແລກນີ້ດຽວມາເບິ່ງຖຽງນາພີ່ນ້ອງເນາະ ຄືວ່າເພິ່ນເຮັດແລ້ວແຫຼະເນາະ. ດຽວນ້ອງຫຼ້າຊິມາເບິ່ງນຳກັນພີ່ນ້ອງເອີຍ ບັນຍາກາດຊິເປັນຈັ່ງໃດເນາະ. ຄືເຫັນທາງເຖົ້າແມ່ເພິ່ນທັກມາຢູ່ ເພິ່ນວ່າ ເອົາຫຍັງເດ້ ແອ້ມຝາຖຽງພີ່ນ້ອງເອີຍເນາະ. ໄປ ຈັ່ງໃດດຽວມາເບິ່ງນຳກັນພີ່ນ້ອງເອີຍ ມື້ນີ້ ທັນຕະລັນແທນພີ່ນ້ອງ ໂອ້ ບໍ່ມີຫຍັງອ້ອມເດີພີ່ນ້ອງເອີຍ ຫຍອກໆເນາະ. ອັນນີ້ເປັນຖຽງເກົ່າໆ ພີ່ນ້ອງເອີຍ ມ້າງເບິດແລ້ວເນາະ. ມ້າງເບິດແລ້ວພີ່ນ້ອງເອີຍ ນີ້ເດ້ ມ້າງເບິດແລ້ວ ຄືແບບແປ້ນເຕີດບາດນີ້ ແປ້ນກໍມ້າງໄປເບິດລະສ່ວນໜຶ່ງເນາະ. ບໍ່ແລະ ບັນຍາກາດຖຽງໂຕໃໝ່ກໍໄດ້ພີ່ນ້ອງເອີຍ ປາດໂທ້ ສຸດຍອດເນາະ. ດຽວມາຊົມເບິ່ງບັນຍາກາດໂຕເກົ່າກ່ອນພີ່ນ້ອງເອີຍ ນີ້ ໂອ້ ມ້າງເບິດແລ້ວໂຕນີ້. ມາກໍບໍ່ມີໃຜເດ້ພີ່ນ້ອງເນາະ ບາດນີ້ ເຂົາເມືອປະເບິດແລ້ວ ມາຄ່ຳໂພດ ເຂົາມາກໍຈະແລ້ວເບິດແລ້ວ. ໂອ້ ໂຕ ເຫຼືອແຕ່ທາງພໍ່ພີ່ນ້ອງເອີຍ ນ້ອງຫຼ້າມາຮັບມາພໍ່. ໂອ້ ເປັນຫຼັງຄອງຫຼັງຄາລຽບຮ້ອຍພີ່ນ້ອງເອີຍ ໃສ່ຜ້າບັດເລີຍດຽວນີ້ເນາະ. ປາດໂຕ ໂອ້ ເອົາຜ້າບັດໄວ້ກ່ອນພີ່ນ້ອງເນາະ. ດຽວໄປເບິ່ງ ເລາະເບິ່ງລອບໆກ່ອນ. ກໍມີສ່ວນໜຶ່ງຢູ່ດອກພີ່ນ້ອງ ໃສ່ຜ້າກະຈາດເນາະ. ລອບໃສ່ຜ້າບັດໄປກ່ອນພີ່ນ້ອງເອີຍ. ນີ້ເດ້ ຜ້າກະຈາດກໍໄດ້ ລີບເກັບຜ້າໂຕເກົ່າມາໃສ່ພີ່ນ້ອງເນາະ. ເກັບໃສ່ອ້ອມຈິດແຖວນີ້ ຫຼັງຮ້ານກໍຍັງທັນໄດ້ເອົາເມືອຊ້ຳນີ້. ນີ້ເດ້ ຂ້າງນີ້ກໍໄດ້. ອໍ ໂຕ ລຽບຮ້ອຍພີ່ນ້ອງເອີຍ. ໄປ ດຽວໄປຊົມເບິ່ງທາງເທິງໄດ້ບາດນີ້ເນາະ. ນີ້ໝານ້ອຍເຮົາ ມັນຢູ່ແຈນີ້ພີ່ນ້ອງເອີຍ. ບໍ່ສົ່ງເຮັດຄອກໃຫ້ບາດນີ້ ອ້າຍ ໂຕ ໄປ ດຽວໄປຊົມເບິ່ງບັນຍາກາດທາງເທິງກ່ອນ. ຮຶບ ໂອ້ ທາງພໍ່ພີ່ນ້ອງເອີຍ. ເອົາ ສະບາຍດີທາງພໍ່. ໂອ້ ທາງໄປບໍ່ຫະ? ທາງໄປ ເສັ້ນດຽວພີ່ນ້ອງເອີຍ. ອັບ ໂຕ ຖືວ່າກວ້າງຢູ່ເນາະ ຂຶ້ນມາກໍໄດ້ ກວ້າງໃຫຍ່ຢູ່ພີ່ນ້ອງເອີຍ. ຍັງເກັບຜ້າຫົ່ມມາໄວ້ພັງພີ້ບໍ່ບາດນີ້? ເປັນຄົນພະ ໃສ່ຜ້າບັດອັນກັ້ງໄວ້ກ່ອນບໍ່? ໂດຍ ໂອ້ ໃສ່ຜ້າມັນນານແລ້ວ ຕອກຫັ້ນຕອກນີ້ ນານແລ້ວບໍ່? ຜ້າບັດ ອີກດ້ວຍ ຜ້າບັດແລ້ວໄວອີ່ຫຼີເນາະ. ໂອ້ ພີ່ນ້ອງ ມີວົງກອບວົງກົບຄັກແນ່ເນາະ ແຕ່ກໍບໍ່ມີຫຍັງປິດຄືເກົ່າ. ໃສ່ໄວ້ພີ່ນ້ອງເອີຍ ເພື່ອຕໍ່ໄປຫາເງິນຫາຄຳໄດ້ກະປ່ຽນເນາະ ປ່ຽນອອກ. ຄືຝາອັນນີ້ກະມັນຕົວເກົ່າແຫຼະພີ່ນ້ອງເອີຍ ເກັບໃສ່ໄປເນາະ ແອ້ມປິດໄປ. ຖ້າວ່າອະນາຄົດອີ່ຫຍັງໄປກໍພຸ້ນແຫຼະເນາະ ຢາກໃສ່ຝາແປ້ນພຸ້ນແຫຼະເນາະພໍ່. ໂຕມັນໜາແໜ້ນໜາຖາວອນເລີຍພີ່ນ້ອງເອີຍ ລຸ້ນຝາແປ້ນພຸ້ນແຫຼະ. ຝາກະຈານນີ້ກໍໄດ້ຢູ່ພີ່ນ້ອງເອີຍ ໃສ່ສ່ຳນີ້ແຫຼະ ຖຽງນາເນາະ. ໂຕ ເລາະເບິ່ງ ຣີວິວເບິ່ງພີ່ນ້ອງເອີຍ. ມື້ອື່ນນີ້ກໍຊິໄດ້ອັນ ກັບພາລະກິດໄປເຮັດຢູ່ພຸ້ນບໍ່ບາດນີ້ພໍ່? ຢູ່ເຮືອນເຮົາບໍ່ບາດນີ້ ຫຼືວ່າຈັ່ງໃດ? ຮະ? ໄປເຮັດພຸ້ນແຫຼະ ເລີ່ມ ເຫັນທາງບ່າວຈິດເພິ່ນທັກມາຢູ່ ເພິ່ນວ່າ ໄປຕັດໄມ້. ຮະ? ຕັດໄມ້ເສົາເຮັດຄອກແບ້ ເຮັດຄອກແບ້ຕໍ່ບໍ່? ໂດຍ ຄອກແບ້ຕໍ່. ຄອກແບ້ເຈົ້າຫັ້ນແຫຼະ. ຕັດໄມ້ເສົາບໍ່? ໂດຍ. ແລ້ວໄມ້ກໍຂຶ້ນໄປສັ່ງເອົາມາແລ້ວແຫຼະ ໄມ້ກໍໄດ້. ໂດຍ. ເອົາເສົາມາກ່ອນກໍໄດ້. ເສົາມາກ່ອນບໍ່? ໂດຍ ເອົາເສົາມາແລ້ວກໍໄມ້ເສັ້ນບໍ່ຍາກ. ມັນມີແລ້ວ ກອງຢູ່ພຸ້ນ ມີແຕ່ເສົາກັບຫຼັກຮົ້ວເຮົາແຫຼະ. ໂອເຄ ພີ່ນ້ອງເອີຍເນາະ ຫາເຮັດແລ້ວ ມື້ອື່ນກໍລຸຍຕົວພຸ້ນຕໍ່ ມື້ອື່ນເນາະ. ຈັ່ງໃດທາງລູກນ້ອງລູກນ້ອງ ທາງພໍ່ຈ້າງເພິ່ນແນວໃດມາເຮັດຊ່ອຍນະ? ຮະ? ໃຫ້ເພິ່ນຢູ່. ຮະ? ໃຫ້ເພິ່ນຢູ່ ເລັກນ້ອຍ. ບໍ່? ໂດຍ. ເອົາໃຫ້ເພິ່ນຜູ້ເທົ່າໃດນະ? ໃຫ້ເພິ່ນຜູ້ສອງສາມແສນນີ້ແຫຼະ ຜູ້ນີ້ເດ້ ສອງສາມແສນ. ໂດຍ. ໂອ້ ເນາະ ບໍ່ມີພີ່ນ້ອງເອີຍ ຄັນມີກໍຈະໃຫ້ຫຼາຍກວ່າຫັ້ນຢູ່ດອກ. ໂດຍ. ເຂົາກໍໄດ້ ພຸ້ນແຫຼະ ໄດ້ເງິນໄດ້ຄຳປານໜ້າກໍໃຫ້ອີກເນາະ. ໂຕ ໂຕອື່ນນີ້ ອັນ ບໍ່ປານໃດດອກພີ່ນ້ອງເອີຍເນາະ. ເລື່ອງເງິນໃຫ້ເຈົ້າເຂົາເອົາແປະນີ້ແຫຼະ ໂຕມັນຫຍຸ້ງຍາກແດ່ ຊ່ວງນີ້ກໍບໍ່ມີເງິນແດ່ພີ່ນ້ອງເອີຍ. ເພາະເພິ່ນກໍໃຫ້ມາເຮັດຈົນແລ້ວ ຕັ້ງແຕ່ຍໍເສົາເນາະ ຈົນແລ້ວພີ່ນ້ອງເອີຍ. ທັງແປະ ແລ້ວກໍພໍ່ໂມ ຊ່າງຊິຕານເພິ່ນ ຊ່າງຊິຕານມາທັນຕອນໃດນະ? ທັນຕອນນັ້ນ ຂຶ້ນໄມ້ເນາະ ເຮັດໂຄງຫຼັງຄາ. ເກັບໄມ້ຂຶ້ນເດ້ເນາະ ຊ່າງຊິຕານ ພີ່ນ້ອງເອີຍ. ຕອນຍໍເສົາເພິ່ນບໍ່ທັນ ເພິ່ນຍັງປະຈຳການຢູ່ ຢູ່ຄຸກເພິ່ນ ຢູ່ຄຸກ ພີ່ນ້ອງເອີຍ. ເກັບໄວ້ເບິດແລ້ວເຄື່ອງຂອງ ກຳລັງເກັບ. ບັນຍາກາດຄືຈະຄ່ຳແລ້ວພີ່ນ້ອງເອີຍເນາະ. ຕົວນີ້ໄດ້ໃຊ້ໄດ້ໃນໝູ່ ເອົາເມືອ ໄດ້ຕັດເສົາ. ເອີ ໄດ້ໃຊ້ກໍເອົາເມືອ ຕາກເລີຍ ຈັບເມືອແລ້ວແຫຼະ ຕົວໃດໄດ້ໃຊ້ກໍເອົາເມືອ. ໂຕ ໄປ ດຽວໄປຊົມເບິ່ງຖຽງເກົ່າກ່ອນເດີ ໄປເລາະເບິ່ງຖຽງເກົ່າກ່ອນພີ່ນ້ອງເອີຍ. ທາງໄຕ່ໄປ ແມວ ວ້າຍ ແມວກໍຢູ່ນີ້ ແມວບຸນມາພີ່ນ້ອງເອີຍ. ບຸນມາບັດບໍ່ຢູ່ບາດນີ້. ນີ້ແຫຼະ ແຕ່ກໍຊິອອກມາຢູ່ດອກພີ່ນ້ອງເອີຍ. ບໍ່ມີໃຜຢູ່ຖຽງດອກມື້ນີ້ເນາະ ຕອນເວັນແລ້ວກໍຊວນກັນອອກມາຈອບຖຽງ ເບິ່ງເຂົ້າເບິ່ງນ້ຳ ພີ່ນ້ອງ ລ້ຽງງົວລ້ຽງຄວາຍເນາະ. ນີ້ແຫຼະບັນຍາກາດຖຽງເກົ່າ. ໂອ້ ຂໍໂທດຂໍອະໄພເດີພີ່ນ້ອງ ມີແຕ່ຜາຫຼ້າຍເນາະ. ບໍ່ງາມຫຍັງກໍຕ້ອງຂໍໂທດຂໍອະໄພຫຼາຍໆ. ມີດໃຜເຈົ້າໂຕນີ້ ໜ້ອຍບໍ່? ນີ້ ເຫັນບໍ່? ເອົາໄປໃຫ້ລາວແມ ເສຍໄດ໋ເນາະ. ເອົາ ຖຽງເກົ່າເຢັນດີພີ່ນ້ອງເອີຍເນາະ. ຂໍຊິວ່າປ່ຽນເບິ່ງພີ່ນ້ອງເອີຍ ໄມ້ກໍໄດ້ ດອກໄປແລ້ວ ມັນໝຸ່ນໄປແລ້ວ ເບິ່ງ ອັດກໍໄດ້. ໂອ້ ມີແຕ່ເຫັນເຮັດຖຽງບ່ອນໄກ່ນອນບາດນີ້ພີ່ນ້ອງເອີຍ ໄກ່ຂຶ້ນມາໄຂ່ຫຍັງຢູ່ນີ້ບາດນີ້. ບໍ່ຍາກເນາະ ຖຽງນາທາງພໍ່ພີ່ນ້ອງເອີຍ ຖຽງນາທາງພໍ່ນ້ອງຫຼ້າເນາະ. ປະຫວັດກັ້ງໂລດລຸ້ນນີ້ ລົມພັດກໍໄປເນາະ ຈັກຊິກັ້ງອີຫຍັງຄືຂ້າງນີ້ ກັ້ງແລ້ວບໍ່ໄດ້ ຄືບໍ່ໄດ້ຕອກໄປຈັງ. ໂອ້ ກັ້ງຊື່ແລ້ວເນາະ ກັ້ງໄວ້ພີ່ນ້ອງເອີຍ ມັດແຂນຢູ່ ແຕ່ກໍບໍ່ໄດ້ຕອກເດ້. ໂອ້ ລົມພັດໄປເບິດບາດ. ກັນຝົນເດ້ ກັນຝົນບໍ່? ຄືວ່າເຫັນວ່າຝົນຊິເຂົ້າມາຢູ່ເນາະ. ໃສ່ເສັ້ນມາໃສ່ນີ້ແຫຼະນີ້ ເລິງນະ ຕີໃສ່. ຮະ? ສັງສີແລ້ວຕີອັດ. ອັດໂຕນີ້ເດ້ຊະ. ນີ້ກໍສັງສີ ຕ້ອງອັດເລີຍ. ສັງສີບໍ່? ເຕົາໝົກກົບຂ້າງໃນແຕ່ໃສ່ສັງກະສີ ພີ່ນ້ອງເນາະ. ຄືສັງສີເກົ່າແຫຼະ. ເກັບໃສ່ປານນັ້ນເນາະ. ບໍ່ໄດ້ປະໄວ້ນີ້ແຫຼະ ສັງກະສີໂຕນີ້ ເພາະບໍ່ມ້າງມັນແຫຼະ ໄລຍະມັນຕົກບໍ່? ບໍ່ມ້າງ ຮະ? ມັນກະຊິໄດ້ ຢ້ານວ່າປະມັນເນາະ ເຮືອນໃກ້ບ່ອນເອົາໄວ້ເຂົ້າໄວ້ນ້ຳເລີຍ ມັນນັ້ນ ເອົາໄວ້ເຂົ້າໄວ້ນ້ຳກໍໄດ້ຢູ່ເດ້. ໄດ້ຢູ່ ໄດ້ ປີນີ້ ປີໜ້າ ໄດ້ ປີໜ້າບໍ່ໄດ້ຢູ່ ກໍໄດ້ ປີນີ້ໄດ້ຢູ່ ປີໜ້າຢ້ານລົມພັດໄປເບິດໄປຈັກເນາະ. ມ້າງມີແຜນຢູ່ຈະເອົາສັງກະສີມຸງບ່ອນມ້ຽນເຂົ້າ. ມ້າງມຸງບ່ອນມ້ຽນເຂົ້າ. ເຮັດມ້າງອອກແລ້ວ ບ່ອນເອົາໄວ້ເຂົ້າໄວ້ນ້ຳ. ເສົາກໍເອົາເຮັດບ່ອນມ້ຽນເຂົ້າ ເພາະກະເທີບໄປ. ຕັ້ງໃໝ່ເນາະພໍ່ເນາະ. ຕອກມຸງຕັ້ງໃໝ່ ພີ່ນ້ອງ ເຮັດ ເວລາເຮົາເກັບເຂົ້າຂຶ້ນ ຢ້ານຝົນຕົກຮຳຊັ້ນຊີ້ເດ້ເນາະ. ໄປແລ້ວບາດນີ້ເນາະ ຄ່ຳແລ້ວ ຫາທາງເມືອໄດ້ພີ່ນ້ອງເອີຍ ນ້ອງຫຼ້າກໍໄດ້ ຖ່າຍຄລິບກໍໄປໄວເມືອໄວແດ່ພີ່ນ້ອງມື້ນີ້ເນາະ. ດຽວໄປເລາະເຂົ້າແຖວແຄມຖຽງໃຫ້ແມ່ໆ FC ເບິ່ງກ່ອນ ຈັ່ງເມືອພີ່ນ້ອງເອີຍ. ດຽວກໍເລາະເບິ່ງກ່ອນພີ່ນ້ອງເນາະ. ນ້ອງຫຼ້າກໍເລາະເບິ່ງຢູ່ດອກ ແຕ່ກໍບໍ່ໄດ້ຖ່າຍຄລິບ. ດຽວຊິມາເອົາກ້ອງມາຖ່າຍຄລິບໃຫ້ແມ່ FC ເບິ່ງກ່ອນພີ່ນ້ອງເອີຍ. ເຂົ້າກໍໄດ້ ຍັງບໍ່ທັນພໍກ່ຽວເດີພີ່ນ້ອງເອີຍ. ຄືເຂົ້າສານກໍເບິດ ມີແຕ່ລໍເຂົ້າສຸກພຸ້ນແຫຼະພີ່ນ້ອງ ຈັ່ງຊິໄດ້ກິນເຂົ້າໃໝ່. ນີ້ເດ້ພີ່ນ້ອງ ເຂົ້ານາງລະ ມີແຕ່ຫຍ້າເນາະ. ໂອ້ຍ ພີ່ນ້ອງເອີຍ ຈັກຊິໄດ້ປານໃດປີນີ້ພີ່ນ້ອງເນາະ. ນີ້ເດ້ ແຕ່ລະຮອກແຕ່ລະຫ່ວງ ແຄມຖຽງນີ້ຖືວ່າໄດ້ຢູ່ພີ່ນ້ອງ. ຜູ້ລົງໄປລຸບພຸ້ນ ແນມບໍ່ຢາກເຫັນກົກເຂົ້າເດີບາດນີ້. ລົງໄປລຸບຢູ່ພຸ້ນ ແຖວຮອດນານ້ອງຫຼ້າ ຮອດຫວ່າງອັນກົກຂາມນັ້ນແຫຼະພີ່ນ້ອງ. ໂພນໂຕຈຸ້ມໆນັ້ນແຫຼະເນາະ ທີ່ວ່າເປັນງາດອກໆຢູ່ຫັ້ນແຫຼະ. ນານ້ອງຫຼ້າຮອດຫັ້ນແຫຼະພີ່ນ້ອງເອີຍ ບໍ່ໄດ້ໄກປານໃດ. ນີ້ ຄັນໄດ້ສ່ຳນີ້ເບິດມັນກໍໂອເຄໄດ໋ພີ່ນ້ອງເນາະ ສຳລັບນາ. ໄປຊະ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ເນາະ ນ້ອງຫຼ້າຊິຂໍໂຕລາໄປກ່ອນເດ້ພີ່ນ້ອງ. ບາດນີ້ຄ່ຳແລ້ວເດ້ ດຽວຂໍໂຕເມືອເດ້ພີ່ນ້ອງເນາະ. ເອົາ ຈັ່ງໃດກໍຝາກເປັນກຳລັງໃຈທາງນ້ອງຫຼ້າຄືເກົ່າພີ່ນ້ອງເອີຍ. ຄລິບນີ້ກໍຊິໄດ້ຖ່າຍບໍ່ຍາວແດ່ເນາະ ເລາະເບິ່ງນີ້ພີ່ນ້ອງເອີຍ. ນີ້ເປັນຄອກໝູເນາະ. ໂທ້ ຄ່ຳໆ ຄ່ຳແລ້ວ ຄ່ຳແລ້ວ ເມືອຫາອາບນ້ຳອາບໃນບາດນີ້ ພັກຜ່ອນພີ່ນ້ອງເອີຍ. ເອົາ ຈັ່ງໃດກໍເນາະ ຂໍຂອບອົກຂອບໃຈທາງຜູ້ຫຼັກຜູ້ໃຫຍ່ຫຼາຍໆເດີ ທີ່ຊ່ອຍຊັບພອດ ແລ້ວກໍຊ່ອຍເບິ່ງແຍງຄອບຄົວທາງນ້ອງຫຼ້າພີ່ນ້ອງເນາະ ຕະຫຼອດມາພີ່ນ້ອງ. ຈັ່ງໃດກໍຂໍໃຫ້ທາງຜູ້ຫຼັກ ທາງແມ່ໆ FC ຫຼືວ່າທາງຜູ້ໃຫຍ່ໃຈດີເນາະ ເບິດສູ່ຜູ້ສູ່ຄົນ ຢູ່ດີມີແຮງ ສຸກກາຍສະບາຍໃຈ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ສາທຸພີ່ນ້ອງເອີຍ. ບໍ່ໃຫ້ເຈັບ ບໍ່ໃຫ້ປ່ວຍ ໃຫ້ຫາຍຈາກພະຍາດໂລຄາທັງປວງພີ່ນ້ອງເນາະ ສາທຸພີ່ນ້ອງເອີຍ. ໄປ ສຳລັບຄລິບນີ້ກໍໄດ້ ດຽວນ້ອງຫຼ້າຊິຂໍໂຕໄປກ່ອນພີ່ນ້ອງເນາະ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ໂດຍ ສະບາຍດີພີ່ນ້ອງ ບາຍບາຍ.